ວັນທີ 17 ສິງຫາ 2017 ນີ້, ທ່ານ ຈັນທະວີ ແສນຫານ ຫົວໜ້າໂຮງງານຜະລິດນ້ຳປະປາແຂວງ ພ້ອມດ້ວຍທີມງານ ໄດ້ລົງຕິດຕາມກວດກາຢູ່ທີ່ໂຮງງານຜະລິດນ້ຳປະປາແຂວງ ເຂດບ້ານໃໝ່ ເມືອງຫຼວງນ້ຳທາ ໃນການສະໜອງນ້ຳໃນຂອບເຂດເທດສະບານເມືອງ ແລະ ແຂວງຫຼວງນ້ຳທາ, ເຊິ່ງໃນນັ້ນໄດ້ລົງກວດຈຸດຕ່າງໆ, ບ່ອນອ່າງເກັບນ້ຳຈະຜະລິດໃນແຕ່ລະຈຸດ, ພ້ອມທັງກວດຄຸນນະພາບຂອງນ້ຳ ໂດຍໃຊ້ຫົວໜ່ວຍວັດແທກເປັນ NTU ຄື ນ້ຳດິບທີ່ຍັງບໍ່ທັນຜະລິດ ມີຄວາມຂຸ່ນຂອງນ້ຳ 990 NTU, ນ້ຳທີ່ຜະລິດແລ້ວມີຄວາມໃສ 0.24 NTU. ໃນນັ້ນຍັງກວດຢາຂ້າເຊື້ອມີ 1.5 ມິລລີກຣາມຕໍ່ນ້ຳ 1 ລິດ, ສ່ວນຢາຂ້າເຊື້ອນັ້ນມີກິ່ນ ແຕ່ບໍ່ມີຜົນກະທົບຕໍ່ສຸຂະພາບ. ສ່ວນໂຮງງານຜະລິດນ້ຳດັ່ງກ່າວ ສາມາດຜະລິດນ້ຳໄດ້ 3,000 ແມັດກ້ອນຕໍ່ວັນ. ໃນທຸກໆວັນຕ້ອງມີພະນັກງານປະຈຳເວນຍາມຕະຫຼອດ 24 ຊົ່ວໂມງ, ດັ່ງທີ່ທ່ານ ຈັນທະວີ ແສນຫານ ໄດ້ໃຫ້ຮູ້ວ່າ. ລະຫວ່າງທີ່ວ່າຕະຫຼອດ 24 ຊົ່ວໂມງນະ ມັນຕ້ອງຄືການກວດເຊັກວ່າຄຸນນະພາບນ້ຳເນາະ, ນ້ຳຂຸ່ນ ຂຸ່ນເທົ່າໃດ, ທີ່ວ່າເຮົາຜະລິດແລ້ວນ້ຳສະອາດແລ້ວ ເຮົາຂຸ່ນເທົ່າໃດ, ແລ້ວມີຢາຂ້າເຊື້ອຈັ່ງໃດ, ທີ່ວ່າຫຼັງຈາກທີ່ວ່າເຮົາກວດຄຸນນະພາບນ້ຳ ທີ່ວ່າໄດ້ມາດຕະຖານແລ້ວ ແລ້ວເຮົາຈຶ່ງມາສົ່ງໄປໃຫ້ພໍ່ແມ່ປະຊາຊົນຜູ້ຊົມໃຊ້ນ້ຳເນາະ. ຈັ່ງຊັ້ນທີ່ວ່າ ກໍຂໍໃຫ້ຮ້ອງພໍ່ແມ່ປະຊາຊົນໝົດທຸກຄົນທີ່ວ່າຜູ້ຊົມໃຊ້ນ້ຳ ທີ່ວ່າ ສົມທີ່ວ່າປະຢັດນ້ຳຊ່ວຍກັນໄດ້ ເພາະວ່າເຫັນນ້ຳແຕກນ້ຳຮົ່ວຢູ່ໃສກໍ ຖືວ່າໃຫ້ແຈ້ງໃຫ້ທາງບໍລິສັດນ້ຳປະປາເນາະ ເພື່ອທີ່ວ່າມີສ່ວນຮ່ວມນຳກັນ ກໍຖືວ່າເລື່ອງການຜະລິດນ້ຳປະປາເນາະ ຖືວ່າຂັ້ນຕອນ ແຕ່ລະຂັ້ນຕອນ ຖືວ່າເຫັນ ຄືວ່າເຫັນອັນນີ້ ເປັນຄວາມຫຍຸ້ງຍາກຢູ່.